ສະບາຍດີ, 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ພະແນກການເງິນແຂວງຈຳປາສັກ, ເຊິ່ງທາງເພິ່ນໄດ້ຈັດກອງປະຊຸມສະຫຼຸບວຽກງານການເງິນທົ່ວແຂວງປະຈຳສົກປີ 2025 ແລະ ກອງປະຊຸມຄັ້ງນີ້ກໍໄດ້ປະເມີນຜົນການດຳເນີນງານ, ເຫັນວ່າເສດຖະກິດພາຍໃນແຂວງແມ່ນເຕີບໂຕດີ, ມູນຄ່າ GDP ບັນລຸໄດ້ 45 ຕື້ກວ່າກີບ, ທຽບໃສ່ແຜນການປີແມ່ນເກີນແຜນ 10.8 ສ່ວນຮ້ອຍຂອງແຜນການ ແລະ ອັດຕາການເຕີບໂຕຢູ່ທີ່ 6.12 ສ່ວນຮ້ອຍຂອງແຜນການ. ພ້ອມກັນນີ້, ກອງປະຊຸມກໍຍັງໄດ້ກຳນົດທິດທາງແຜນການປະຈຳປີ 2026 ໂດຍເນັ້ນການຈັດເກັບລາຍຮັບໃຫ້ໄດ້ຕາມແຜນການ ແລະ ຍົກສູງປະສິດທິພາບການບໍລິຫານງົບປະມານ ແລະ ໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານປະທານຄະນະກຳມະການປົກຄອງແຂວງ ທີ່ທ່ານໄດ້ເນັ້ນໃຫ້ທຸກຂະແໜງການເພີ່ມຄວາມຮັບຜິດຊອບ, ຮ່ວມແຮງຮ່ວມໃຈກັນຂັບເຄື່ອນແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ກໍຄືປີ 2026 ຫາປີ 2030 ໃຫ້ບັນລຸເປົ້າໝາຍນັ້ນເອງ.